ສາວສວຍບານປ່າ. ສ່ວນຫຼາຍກໍຄືນ້ອງກໍເຮັດໃຫ້ຕະຫຼອດເລີຍທຸກຄົນ. ຜູ້ບ່າວມາຈີບເຈົ້ານີ້ ຄັນຖືກໃຈ ໄດ້ພໍ້ເຫັນໜ້າກັນສອງສາມເທື່ອກໍເອົາເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າຄົບດົນໆກ່ອນ? ຈັກແຫຼະ. ຈັກແຫຼະ ເພິ່ນຍັງບໍ່ຮູ້ເລີຍບໍ່? ບໍ່ຄືສາວໄທ ຂ້ອຍຖາມສາວໄທວ່າ ນ້ອງໄດ້ພໍ້ກັນຈັກມື້? ໄດ້ພໍ້ໃນໂທລະສັບ ກໍເລີຍຄຸຍກັນ ຄຸຍແລ້ວກໍຄືອ້າຍເພິ່ນມາສີ່ເທື່ອ ແລ້ວກໍເລີຍເອົາກັນເລີຍ ບອກອີ່ພໍ່ອີ່ແມ່ມາຂໍ. ຄືສາວອາດວນນີ້ເລືອກຊຸດກ່ອນນີ້ເລືອກຜິດແຫຼະ. ແມ່ນ ເປັນແມ່ຮ້າງທຸກຄົນເອີຍ. ຊຸມື້ນີ້ໄວລຸ້ນຊຸມື້ນີ້ຕ້ອງເບິ່ງຄັກໆເລີຍນ້ອງເອີຍ. ທຸກຍາກກໍຢ່າ ແຕ່ຢ່າໄປອັນນ່າ ແບບວ່າ ສຳຄັນທີ່ສຸດຢູ່ທີ່ໃຈ. ແມ່ນ ຢູ່ດ້ວຍກັນບໍ່ໄດ້ກໍອ້າຍກັບໄດ້ບໍ່? ໂອ້ ນອນໄດ້ກັນ ນີ້. ເປັນຈັ່ງໃດຫຼັງຈາກໄປຫາຜັກ ຕອນນີ້ນ້ອງໜຶ້ງເຂົ້າບໍ່? ແມ່ນ. ອໍ ອາກາດມັນຮ້ອນເນາະ ບ້ານເຮົາເອີ້ນຮ້ອນ ພາສາມັງກອງເອີ້ນກູເຕົາລຶພົວທັງ ເອິກທັງບໍ່? ປ້າ ໜຶ້ງເຂົ້າຍາມແລງໆ ເນາະ ຂະຫຍັນເນາະ ເຫື່ອໄຫຼໄຄຍ່ອຍແລ້ວຕອນນີ້. ອັນຜູ້ໃດໃຈດີກໍຊື້ພັດລົມໃຫ້ນ້ອງເພິ່ນແດ່ເດີ ນ້ອງບໍ່ມີພັດລົມແມ່ນບໍ່? ເອົ້າ ໄຟຟ້ານີ້ນ້ອງຕໍ່ທີ່ເຮືອນໃຜນ້ອງ? ເຮືອນພີ່ນ້ອງບໍ່? ເຮືອນເຈົ້າບໍ່ມີໄຟຟ້າເລີຍ? ບໍ່ມີ. ໂອ້ ຄັນມີພັດລົມນະ ໄຄເນາະ ຫ້ອງນອນເຈົ້າເນາະ. ແມ່ນ. ເບິ່ງພີ່ນ້ອງ ຕິດກັບເຕົາໄຟເລີຍ ອັນນີ້ຫ້ອງນອນນ້ອງເດ້. ແມ່ນ. ຜູ້ໃດນອນ? ໝູ່. ໝູ່ບໍ່? ຜູ້ໃດ? ອໍ ຜູ້ສາວບໍ່? ສາວອີ່ຫຍັງ? ສາວດາມ. ສາວດາມ. ໂອ້ ອາມະນາມເອີຍ ສາວຫຼາຍເນາະບ້ານນີ້ເນາະ. ແມ່ນ. ສາວສວຍບ້ານປ່າ ໜຶ້ງເຂົ້າເປົ່າໄຟເກັ່ງ ສຸດຍອດຫຼາຍເລີຍທຸກຄົນ. ລຸກມາຫາອ້າຍແດ່ເດີ ນ້ອງອາດາມເອີຍ. ໂອ້ ຂ້ອຍສັງເກດລອງເບິ່ງ ຂ້ອຍລະຄິດວ່າຕີນລົດເດ້ພີ່ນ້ອງ ນ້ອງເອີຍ ບ່ອນເຈົ້າ ບ່ອນໜຶ້ງເຂົ້າຫັ້ນບໍ່? ຕີນລົດ. ຕີນລົດບໍ່? ບໍ່ແມ່ນ. ຫຼັງຈາກນັ້ນກໍຄືນ້ອງໃສ່ດິນ. ອໍ ບໍ່ໃຫ້ດິນອອກເດ້. ແມ່ນ. ຄັນເຮົາບໍ່ໄດ້ໃສ່ຢາງນອກລົດນີ້ ດິນມັນໄປທົ່ວທີບທົ່ວແດນເລີຍ. ຍາມນີ້ເວລານ້ອງບໍ່ໄດ້ຢູ່ເຮືອນ ນ້ອງມອດດີໆເດີນ້ອງເອີຍ ເພາະວ່າອາກາດມັນຮ້ອນ ມັນຈະຕິດເປັນເຊື້ອເພີງງ່າຍ. ແມ່ນ ມັນຕິດໄວເນາະ. ແມ່ນ. ຫຼາຍໆຄົນໄດ້ໄຟໄໝ້ເຮືອນ. ໄໝ້ເຮືອນ. ຄັນຊິອອກໄຮ່ອອກສວນກໍຄືນ້ອງເອົານ້ຳມາຫົດໄວ້. ແມ່ນ ເພາະວ່າອາກາດມັນຮ້ອນ. ຄັນຮ້ອນຫຼາຍ ໄຟຟ້າຄືກັນ ກໍເວລາອອກໄຮ່ກໍຕ້ອງປິດ ບໍ່ໃຫ້ເປີດ ງັດໄວ້ໂລດ. ສ່ວນໝູ່ເຈົ້າບໍ່ໄດ້ອອກ ລົມຜູ້ບ່າວບໍ່? ໄປກ່ອນ. ຈັກນາທີແລ້ວເຂົ້າເຈົ້າ? ຈັກນາທີແລ້ວ? ຍັງບໍ່ດົນ. 2 ນາທີແລ້ວ. ສຸກ ເຂົ້າສຸກປະມານຈັກນາທີ? ຮອດ 30 ນາທີບໍ່? ໂອ້ ບໍ່ໄດ້ນັບ. ບໍ່ຮູ້ເລີຍ. ນັບເລີຍແຕ່ນີ້ຮອດ 30 ນາທີ. ນີ້ທຸກຄົນ ວິຖີຊີວິດຊາວລາວ ຍາມແລງໆກໍຈະໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ. ຖ້າມີແນວຢູ່ແນວກິນກໍຄືເຮັດກັບເຂົ້າທຸກຄົນເອີຍ. ເຮືອນໜຶ້ງເຂົ້າຕັກນ້ຳກໍຄືໜ້າທີ່ຂອງສາວໂສດເບິດ ຫຼືວ່າຊາວລາວ. ຖ້າຜູ້ໃດມີລູກສາວກໍຄືສະບາຍຢູ່ນະ. ແມ່ນໆ. ຖ້າຜູ້ໃດໄດ້ລູກຊາຍຫຼາຍໆກໍຄືພໍ່ແມ່ກໍຄືລຳບາກທຸກຄົນເອີຍ. ຖ້າວ່າໄດ້ລູກສາວກໍຄົນໜຶ່ງກໍສຳລັບຄົນໜຶ່ງ ຄືຕັກນ້ຳ ໜຶ້ງເຂົ້າຊີ້ນະ ຫາຢູ່ຫາກິນ. ເປັນຜູ້ຊາຍກໍຈະຖາງແຕ່ໄຮ່ ນ້ອຍຄົນນະຈຶ່ງເຮັດວຽກແບບວ່າໜຶ້ງເຂົ້າຕັກນ້ຳເນາະ ຜູ້ຊາຍນະ. ກໍຄືອັນນີ້ກໍລູກສາວກົກ ແມ່ກໍສະບາຍແດ່ ສ່ວນພໍ່ນີ້ຂະຫຍັນຂະຫຍັນ ບໍ່ຄ່ອຍຢູ່ເຮືອນເລີຍ. ໄປໃສ່ໝ້ອງອີກບໍ່ນີ້? ອີ່ພໍ່ກໍຄືຄູ່ລູກເລີຍເດ້. ແມ່ນ. ຂະຫຍັນຄືກັນໝົດ. ແມ່ນ. ຄັນອີ່ພໍ່ຂະຫຍັນ ລູກສາວກໍຕ້ອງຂະຫຍັນນຳ. ແມ່ນ. ຖ້າອີ່ພໍ່ໄປຫຼິ້ນກໍຄື ລູກກໍຄືມັກໄປທ່ຽວບັດນີ້ ເຫັນບໍ່? ສາວນິງວ່າ ຂ້ອຍບໍ່ໄດ້ເຄີຍໄປທ່ຽວເລີຍອ້າຍເອີຍ ມີແຕ່ໜຶ້ງເຂົ້າເປົ່າໄຟ ຟືນໝົດ ນ້ອງກໍເອົາໄມ້ມາໃສ່ຕໍ່. ໂອ້ຍ ຮ້ອນຫຼາຍເລີຍທຸກຄົນເອີຍ ນ້ອງກໍລໍຖ້າຈຸດນີ້ຕະຫຼອດເລີຍທຸກຄົນ. ອັນນີ້ກໍຈະເປັນຫ້ອງນອນນ້ອງ. ໃສ່ໝູ່ເຈົ້າ ປ້າ ອາກາດຮ້ອນສ່ຳນີ້ກໍຍັງນອນເນາະ. ໂອ້ໂຫ ປ້າ ຮ້ອນແທ້ຮ້ອນວ່າເດ້ທຸກຄົນເດ້. ລະວັງສະຫຼົບເດ້ນ້ອງເອີຍ. ບໍ່ແມ່ນນ້ອງ ນ້ອງເຈົ້າອົບຜິວບໍ່ ໃຫ້ງາມບໍ່? ນ້ອງອັນດາ ໝູ່ ໂອ້ ນ້ອງລາວຕຳເຂົ້າເດ້. ນ້ອງສາວຕຳເຂົ້າ ສ່ວນເອື້ອຍໜຶ້ງເຂົ້າເປົ່າໄຟ ສ່ວນອີ່ແມ່ອາບນ້ຳ ອີ່ພໍ່ໃສ່ມອງ. ນີ້ ມື້ອື່ນເຊົ້າກໍໄດ້ປາ ອອກໄຮ່ອອກສວນກໍໄດ້ກິນປາເດ້. ເຈົ້າກໍເປັນບໍ່ ໃສ່ມອງບໍ່? ບໍ່ເປັນ. ໃສ່ຫຍັງເປັນ? ໃສ່ເບັດ. ອໍ ເບັດໄດ້ເນາະ. ໃສ່ໃຈ. ເປັນທີ່ສຸດກໍຄືໃສ່ໃຈ I love you. ຫຍອກນ້ອງກ່ອນທຸກຄົນເລີຍ. ແມ່ນ ຄັນບໍ່ໄດ້ຫຍອກກໍບໍ່ໄດ້ຍິ້ມ ບໍ່ໄດ້ຫວານເນາະ. ແມ່ນ ຕອນນີ້ເວລາ 4 ໂມງເດ້. ເພາະວ່າຊາວລາວກະຫຼາຍໆຄົນກະໜຶ້ງເຂົ້າເປົ່າໄຟ. ນີ້ ອາ ກາດຮ້ອນຫຼາຍ. ແຕ່ເປັນກະຊິສ່ອງເບິ່ງເຮືອນຂອງນ້ອງທຸກຄົນ ປິ່ນປ່ອງເລີຍເດ້. ແມ່ນ ຄັນຍາມໜາວກໍໜາວແຮງເນາະ ເຮືອນນ້ອງເນາະ. ແມ່ນ ມີແຕ່ຝາກະແຕະແອ້ມໝົດເນາະ. ແມ່ນ ທຸກຄົນນີ້ລະອຸຊິ ນ້ອງກໍເຫື່ອໄຫຼໄຄຍ້ອຍ ອ້າຍກໍເຫື່ອໄຫຼໄຄຍ້ອຍຄືກັນເດ້ນ້ອງເອີຍ. ນີ້ລະທຸກຄົນ ເພື່ອອັບເດດວິຖີຊີວິດຊາວລາວໃຫ້ທຸກຄົນໄດ້ຊົມ. ເອົາຜ້າໝໍ້ນະ ຊິພັດນ້ອງແດ່. ໂອ້ຍ ພັດລົມຂອງແທ້ທຸກຄົນເອີຍ. ນີ້ ຜູ້ໃດໃຈດີກໍຊື້ໃຫ້ນ້ອງພັດລົມນີ້ເດີ. ແມ່ນ ສົງສານນ້ອງຫຼາຍທຸກຄົນ. ຄັນນ້ອງມີພັດລົມນີ້ ໂອ້ຍ ນ້ອງວ່າມີຄວາມສຸກຫຼາຍເລີຍ ເວລາມາແຕ່ໄຮ່ແຕ່ສວນ ເປີດພັດລົມພັກຜ່ອນເຢັນໆ. ແມ່ນ ໄອ້ສາວຫຍັງ ເຮົາໄປຢ້ຽມ ໃຊ່ ສາວວາຍບໍ່? ນີ້ໃຊ່ຕະກີ້ນີ້ ສາວພາຍ ສາວພາຍ ເພິ່ນເອົາເສື້ອໂທລະສັບ ສາວພາຍ ສາວພາຍເນາະ. ແມ່ນ ແມ່ນສາວວາຍ ສາວພາຍ ສາວພາຍ. ໂອ້ຍ ບໍ່ມີພັດລົມທຸກຄົນເອີຍ. ຂະຫຍັນເນາະ ສາວລາວເຂດນີ້ ເຂດນີ້ຊິນແລ້ວເນາະ ບໍ່ໄດ້ໃຊ້ພັດລົມ. ຄັນໃຊ້ພັດລົມນີ້ຂາດບໍ່ໄດ້ເດ້ ຂາດບໍ່ໄດ້ເລີຍ. ແມ່ນ ອັນນີ້ຄືພັດລົມຂອງແທ້ເດ້ພີ່ນ້ອງເອີຍ ຊື້ມາແຕ່ຫວຽດນາມ. ໃຈດີເນາະ ທີມງານເຮົາກະ ເບິ່ງນ້ອງນີ້ ໂອ້ຍ ເຫື່ອແຕກເຫື່ອແຕນເຕັມໜ້າເຕັມຕາ. ເອົາ ມາພັດຊ່ອຍນ້ອງນະທຸກຄົນ ຖ້າຜູ້ໃດຢາກເປັນຄູ່ຄອງກັບນ້ອງ ພັດມາໄດ້ເດີ. ສ່ວນບ່າວຕາກະຊິພັດໃຫ້ FC ນີ້ລະ. ນີ້ ອໍ ຂ້ອຍລະຄິດວ່າເຈົ້າໜຶ້ງເຂົ້າມັນຮ້ອງແອງໆນະ ບໍ່ແມ່ນ. ແມ່ນຫຍັງຮ້ອງນະ ຂຽດບໍ່? ເອົ້າ ທຸກຄົນ ສຽງຫຍັງຮ້ອງ? ຈັກແຫຼະ ເຂົາເຮັດວຽກຂອງເຂົາ. ປາໂທ້ ນ້ອງ ໝູ່ຂອງສາວນິງນີ້ກໍບໍ່ໄດ້ອອກເລີຍເນາະ. ແມ່ນ ບໍ່ປາກບໍ່ເວົ້າ ມິດໃສ່ມ້ອຍເລີຍ. ອາກາດຮ້ອນຫຼາຍເດ້ນ້ອງເອີຍ ອອກນີ້ເດີ. ລາວວ່າຊິຄ້ານເຂົ້າກ່ອນ. ໂອ້ ຢ້ານຜູ້ບ່າວລາວຮ້າຍບໍ່? ແມ່ນ. ໂອ້ ມີຜູ້ບ່າວແລ້ວ. ອ້າຍກໍຍັງບໍ່ມີເມຍເດີ ຄັນເຈົ້າບໍ່ມີ. ຢອກນ້ອງພີ່ນ້ອງ. ນີ້ທຸກຄົນເອີຍ ຫາຢູ່ຫາກິນ ເບິ່ງກິ້ງ ແລ້ວກໍໜຶ້ງເຂົ້າ. ອັນນີ້ກໍແດດ ແດດ ແລ້ວກໍຮ້ອນພ້ອມ. ດຽວນີ້ຂະໜາດຢູ່ໃນຫຸບເຂົາໄດ໋ນີ້ ຕາເວັນຍັງບໍ່ທັນໄດ້ຕົກຢູ່. ແມ່ນ ກໍຕົກກໍເຢັນນີ້ທຸກຄົນເອີຍ. ນີ້ແຫຼະ ທຸກຄົນວ່າສາວລາວຄືງາມ ເຂົາເຈົ້າບໍ່ໄດ້ເຮັດວຽກບໍ່? ເຮັດຄືກັນນະທຸກຄົນເອີຍ. ເບິ່ງນີ້ ໜຶ້ງເຂົ້າ ລາວລົມຜູ້ບ່າວເດ້. ອໍ ລຸກຄັກເນາະ ຜຶງຢາງວົງ ຕິດຂະໜາດເລີຍ. ແມ່ນ ບໍ່ໄດ້ໃຊ້ຖ່ານເນາະ. ມີແຕ່ໃຊ້ຟືນເອົາ. ບໍ່ໄດ້ໃຊ້ຖ່ານ ໃຊ້ແຕ່ໃຈ. ແມ່ນ ກໍເລີຍໄຟມັນຕິດໄວຢູ່. ກະເຕົາທັງ ຮ້ອນຫຼາຍ. ເອົາ ມາເລີຍເດ້ໝູ່ເຈົ້າ. ບໍ່ໄຫວແລ້ວ ບໍ່ໄຫວແລ້ວອ້າຍເອີຍ ຂ້ອຍຮ້ານແລ້ວເດີ. ອອກຄືກັນລະບັດນີ້. ສະບາຍດີເດີ. ສາວຫຍັງ? ສະບາຍດີ. ສາວດຳ. ສາວດຳ. ຮ້ອນບໍ່ນ້ອງ ຢູ່ພຸ້ນຮ້ອນຫຼາຍບໍ່? ໃຊ່ ສາວນິງວ່າເຈົ້າມີຜູ້ບ່າວແລ້ວ ມີແລ້ວບໍ່? ລາວຕົວະ ລາວຕົວະ. ພາສາບາງກອງເອີ້ນວ່າລາວຕົວະ ແປວ່າຈັ່ງໃດ? ອາໂລກ ອາໂລກ. ໂອ້ ຄືແຕ່ເບິ່ງ ລາວຕົວະ ເພິ່ນວ່າໝູ່ຂ້ອຍຂີ້ຕົວະ. ຄວາມຈິງຂ້ອຍຍັງໂສດຄືກັນເດ້ອ້າຍເອີຍ. ຄັນຜູ້ໃດໂສດກໍໂປດຈີບເລີຍເນາະ. ສາວມັງກອງມີແຕ່ງາມແບບທຳມະຊາດ. ເຈົ້ານອນເຮືອນເຈົ້າເອງບໍ່ນ້ອງ? ບໍ່ ນອນຢູ່ນີ້ແຫຼະ. ຢູ່ນີ້ບໍ່? ໂອ້ ໂອ້ ນອນເປັນໝູ່ ເຮັດສັນຍານ. ໂອ້ ວ່າເຮືອນຂ້ອຍມີສັນຍານ. ສັນຍານໂທ. ສັນຍານເນັດບໍ່ມີ? ມີແຫຼະ ມີແຕ່ໂທລະສັບລາວຜູ້ດຽວ. ມີໄດ໋. ໂອ້ ຕິດເລີຍ. ເອົາ ນອນ 4 ໂມງ. ເປັນຈັ່ງໃດ ບ່າວໄຊ ກັບໄດ້ບໍ່? ກັບບໍ່ໄດ້ ກັບບໍ່ໄດ້ແລ້ວເນາະ ມາສອງຄົນແລ້ວ. ເມື່ອວານນີ້ວ່າຊິກັບໄທກໍກັບບໍ່ໄດ້ ໃຈຍັງຢູ່ບັນຕາລີ. ແມ່ນ. ບໍ່ໄດ້ຮ້ອນບໍ່ເຈົ້າບໍ່? ຈະຢູ່ກັບເຕົາໄຟ? ຮ້ອນກໍອົດເອົາ ຂ້າບໍ່ຮັກ ເຈົ້າກໍໃຫ້ຮ້ອນແລ້ວ. ນີ້ ຊຽດ ຊຽດ ຄຳຄົມບ້ານຕະເລງເດີ. ຮ້ອນກໍອົດເອົາ ເຫັນໜ້າເຈົ້າກໍເຊົາເລີຍ ເພິ່ນວ່າ. ສ່ວນສາວອາດຳນີ້ມາແຕ່ທາງໄຮ່ຄືກັນບໍ່ມື້ນີ້? ໄປທາງໄຮ່ບໍ່? ບໍ່ ຢູ່ເຮືອນ. ອໍ ຢູ່ເຮືອນ. ທາງໃດເຮືອນເຈົ້າ? ແມ່ນເຮືອນໃກ້ໆ ເຮືອນຊາວສະກິດຫັ້ນແຫຼະ. ອໍ ເອື້ອຍນ້ອງກັນ. ອໍ ເອື້ອຍນ້ອງກັນ. ໂອ້ ສະກິດອັນລູກອ້າຍ ອໍ ລູກນ້ອງ. ໂອ້ ໂດຍ ໂດຍ ຖ້າອ້າຍຢາກໄປຫຼິ້ນຢູ່ເຮືອນໄປໄດ້ບໍ່ເນາະ? ໄປໄດ້. ໂອ້ ໄປໄດ້ເນາະ ແຕ່ໃຈຢູ່ເຮືອນເຈົ້າເລີຍເນາະ ບໍ່ໄດ້ກັບໄທເດ້ ກັບແຕ່ໂຕ. ສາວລາວເຮັດດີ ບໍ່ຂີ້ຂຸຍເດ້ທຸກຄົນເອີຍ ໜ້າຮັກເດ້. ແມ່ນ ຜິວຂາວເບິດຄູ່ຄົນເນາະ. ແມ່ນ. ໂອ້ ຜິວດີທຸກຄົນເອີຍ ຂະໜາດຕາກແດດນັ້ນນີ້ ຢູ່ຫ້ອງແອຊ່ຳໃດເນາະ. ແມ່ນ. ທຸກຄົນເອີຍ ສະອອນຜິວສາວລາວເຂດນີ້ ມີແຕ່ຂາວໆ ຊ່ຳຄົນຢູ່ໃນຫ້ອງແອຄືກັນເນາະ. ກະເຕົາທັງ ນີ້ຖົງມືເຈົ້ານະ ແຕ່ອັນໜຶ່ງນະ ຖົງມືນ້ອງ. ຖົງມືເຈົ້າຫວາ? ບໍ່ມີ. ໂອ້ຍ ຮ້ອນ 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 ເບິ່ງທຸກຄົນ ຜູ້ສາວນີ້ອົດໄດ້ເລີຍພີ່ນ້ອງເອີຍ. ຄັນຍາມຮື້ໄຮ່ກໍຕ້ອງແບບນີ້ເນາະ ຢູ່ກັບໄຟຕະຫຼອດເດ້ ຍາມຮື້ໄຮ່. ແຕ່ກ່ອນນີ້ຂ້ອຍກໍເຄີຍຮື້ໄຮ່ ແລເບິດ ແຕ່ຂ້ອຍບໍ່ໄດ້ໃສ່ເສື້ອເດີ ຂ້ອຍຈະແກ່ເລີຍ. ສາວນິງ ຖ້າມື້ໜ້າເຈົ້າຮື້ໄຮ່ບອກອ້າຍເດີ. ໂດຍ. ອ້າຍຊິຮື້ຊ່ອຍ ຮື້ທີ່ສຸດກໍຄື ບໍ່ແທ້ຫວາ? ອ້າຍຊິຮື້ຊ່ອຍ ຮື້ທີ່ສຸດກໍຄືຮື້ໃຫ້ໃຈເຈົ້າໄປນຳ. ໄປຊ່ອຍ ຫຼືໄປເປັນພາລະ? ໄປຊ່ອຍ ໄປຊ່ອຍ ໄປເບິ່ງນ້ອງຮື້ໄຮ່ເດີທຸກຄົນ ໃນໂອກາດໜ້າພີ່ນ້ອງ. ສະຫຼົບກາງໄຮ່ນາ. ເວລາຮື້ໄຮ່ ຂ້ອຍກໍເຮັດສະຫຼົບເດ້ ໃຫ້ສາວນິງກຸຍເອົາ. ເອົາ ພີ່ນ້ອງ ລໍຖ້ານ້ອງໜຶ້ງເຂົ້າເປົ່າໄຟສຸກກ່ອນ. ຕອນນີ້ຈັກນາທີແລ້ວ? 15 ນາທີແລ້ວ. ໂອ້ ຊິສຸກແລ້ວເນາະ. ໂອ້ ຖ້າຄວັນອອກມັນຊິສຸກແລ້ວທຸກຄົນ. ຂັ້ນຕອນນ້ອງຮູ້ຈັກວິທີໜຶ້ງເຂົ້າເປົ່າໄຟຍາມແລງໆ. ຕຳເຂົ້າຈົນຄໍແຫ້ງເນາະ. ຕອນນີ້ເຮົາກໍຊິແບ່ງເຂົ້າແລ້ວທຸກຄົນເອີຍ ຊິຊ່ອຍເຂົ້າແລ້ວ. ນີ້ ເຂົ້ານາເນາະ. ໂອ້ ເຂົ້າໄຮ່ ເຂົ້າໄຮ່ຫວາ? ມັນຄືຂາວແທ້ ຄືເມັດນ້ອຍແທ້. ປົກກະຕິນີ້ເຂົ້າໄຮ່ນີ້ເມັດໃຫຍ່ໆເດ້. ບາງເຂົ້າແຫຼະ. ອໍ ເປັນບາງໝາກ. ອໍ ອັນນີ້ໝາກນ້ອຍ. ໂອ້ ນີ້ທຸກຄົນເອີຍ ວິຖີຊີວິດຊາວລາວຍາມແລງໆເດີທຸກຄົນເອີຍ. ມື້ນີ້ມາອັບເດດອັນນ່າ ສາວນິງທຸກຄົນ ຕາມຕິດຊີວິດນ້ອງເພິ່ນມື້ນີ້. ອັນນີ້ກໍຄືບັນຍາກາດຍາມແລງໆ ນ້ອງກໍຈະໄດ້ໜຶ້ງເຂົ້າເຮັດຢູ່ເຮັດກິນທຸກຄົນເອີຍ. ເຮືອນຊານບ້ານຊ່ອງນ້ອງກໍປະມານນີ້ແຫຼະທຸກຄົນ. ສ່ວນນ້ອງກໍຕຳເຂົ້າແລ້ວແຫຼະເນາະ ກະເຕົາທັງ. ກະເຕົາທັງກໍຄືວ່າຮ້ອນອີ່ຫຼີທຸກຄົນ. ບ່າວໄຊກໍເລີ່ມເປັນແລ້ວແຫຼະ ເພາະວ່າມາເຂດນີ້ປີແລ້ວທຸກຄົນເອີຍ ພໍດີຄົບປີໜຶ່ງແຫຼະ. ຖ້າຮອດສົງການນີ້ກໍຄືປີໜຶ່ງພໍດີ. ນີ້ພັດລົມທຳມະຊາດ. ແບ່ງເຮັດສອງຕິບບໍ່ນ້ອງ? ບໍ່ ຕິບໜຶ່ງກໍພໍ. ອໍ ຕິບໜຶ່ງກໍພໍ. ຄັນຊິກິນກໍຄ່ອຍແບ່ງອີກ. ອໍ ບັດມັນເຢັນແລ້ວກໍ ຄັນຊິກິນກໍຄ່ອຍອັນນັ້ນຈົກໃສ່ອີກ. ຈົກນຳກັນກໍໄດ້. ອໍ. ເອົາມືຈັບເລີຍເນາະ. ຄືບ່າວໄຊນີ້ຈະເອົາບ່ວງແລ້ວຕັກເອົາເທື່ອລະໜ້ອຍ ເທື່ອລະໜ້ອຍໃສ່ຕິບນະ ບ່າວໄຊຈະບໍ່ໄດ້ຈ້ຳ ມັນຮ້ອນນະທຸກຄົນເອີຍ. ບາງເທື່ອນີ້ຖ້າບ່າວໄຊໜຶ້ງອັນນ່າ ຫວດນີ້ກໍຄືຊິກໆ ແລ້ວກໍເທລົງໃສ່ຕິບເລີຍ ຈະບໍ່ໄດ້ຈັບເລີຍ ແຕ່ວ່ານ້ອງເພິ່ນນີ້ຈະຈັບເດີທຸກຄົນເອີຍ. ນີ້ ຊິໄປໃສສາວອາດາມ? ເມືອແລ້ວບໍ່? ເອົາໂທລະສັບ. ນີ້ກໍເປັນໝູ່ຂອງອັນນ່າ ສາວອານິງເດີທຸກຄົນເດີ ເພິ່ນມາຫຼິ້ນໂທລະສັບ. ໂທລະສັບເພິ່ນນີ້ຂອງແທ້ເລີຍເນາະ ຢູ່ນີ້ກໍມີສັນຍານ. ໝົດບ້ານໝົດເມືອງເຂົາບໍ່ມີ ສັບເຈົ້າມີຄົນດຽວ. ໂອ້ ໄປຊື້ຮ້ານໄດ້ເດ້. ນີ້ບ່ອນເກັບທຸກຄົນ. ແມ່ນຫຍັງນີ້ແມ່ເຖົ້າ? ອາດອນ. ຊິແກງບອນກິນບໍ່ແມ່ເຖົ້າ? ໂອ້ ອັນນີ້ຄືອີ່ແມ່ສາວນິງເດີທຸກຄົນ ເພິ່ນວ່າຊິແກງດອນ. ເຈົ້າໃສ່ກັບຫຍັງ? ອໍ ບໍ່ມີຫອຍບໍ່? ບອກສາວນິງໄປຫາຫອຍໂລດຕອນແລງນີ້ນະ. ລູກສາວອີ່ແມ່ນີ້ຂະຫຍັນຫຼາຍເດ້ແມ່ເຖົ້າເອີຍ. ນີ້ຄືນ້ອງເພິ່ນເດ້ ຫຼັງຈາກໜຶ້ງເຂົ້າເປົ່າໄຟ ມາຖາງໄຮ່ຖາງສວນ ຂະຫຍັນຫຼາຍ. ເປັນຈັ່ງໃດ ຮູ້ສຶກເມື່ອຍຫຼາຍບໍ່ນ້ອງ? ເມື່ອຍທຳມະດາ. ເມື່ອຍທຳມະດາ. ຄັນບໍ່ເຮັດກໍບໍ່ມີກິນ ຕ້ອງສູ້ຊີວິດເນາະ. ແມ່ນ. ຂະໜາດຍັງບໍ່ທັນອາບນ້ຳເລີຍທຸກຄົນເອີຍ. ຄັນນ້ອງອາບນ້ຳນີ້ ທີມງານເຮົາກັບບ້ານບໍ່ໄດ້. ນີ້ ຂະໜາດບໍ່ໄດ້ອາບນ້ຳ ໜ້າຊິກັບບໍ່ໄດ້ ເບິ່ງແຕ່ເວັນຊິຕົກດິນແລ້ວທຸກຄົນ. ຄັ້ງແລກໄດ້ພໍ້ສາວສວຍເນາະ. ແມ່ນ. ສາວສວຍບ້ານປ່າ. ອັນນີ້ເດ້ ງາມແບບ ລືມແລ້ວຊື່ເຈົ້າ. ສາວອັນນ່າ ອາຣາມ. ອາຣານບໍ່? ອາຣານ ອາດາມ ອາດາມ. ໂອ້ ສາວອາດາມ ຄົນງາມ. ຊື່ແບບອາຣັບເລີຍ. ແບບພາສາອີຣານ. ແມ່ນ. ສາວງາມໃນປ່າເລິກ ທຸກຄົນເອີຍ ງາມແບບທຳມະຊາດ ງາມແບບບໍ່ໄດ້ເຕີມແຕ່ງ ບໍ່ໄດ້ເສີມດັງເນາະ. ຂະໜາດເງິນຊື້ເຂົ້າກິນຍັງບໍ່ມີ ຊິເສີມດັງຢູ່ໃສ? ແມ່ນ. ພໍມີເງິນທາກະແປ້ງກໍພໍເນາະ. ພໍມີເງິນຊື້ຢາສີຟັນກໍພໍເດ້. ແມ່ນ. ຢາສີຟັນດົນໆ ທີໜຶ່ງ ພີ່ນ້ອງໄດ້ຖູແຂ້ວເພິ່ນວ່າ. ສ່ວນຫຼາຍກໍຄືນ້ອງກໍເຮັດໃຫ້ຕະຫຼອດເລີຍທຸກຄົນ. ແມ່ນ. ອັນນີ້ເສື້ອເຈົ້າງາມນະ ເສື້ອເຈົ້າເນາະ ຊື້ມາເທົ່າໃດ? ສາວເສື້ອປຸຍ. 60,000 ກີບ. ຊື້ຢູ່ໃສ? ຢູ່ເມືອງ? ໝູ່ສັ່ງໃຫ້. ອໍ ສັ່ງອອນລາຍ. ແມ່ນ. ໂອ້ 60,000 ກີບທຸກຄົນ. ເຮົາກະ ຢູ່ຝັ່ງນັ້ນບໍ່ແພງ. ທາງໄທ 45 ບາດ. 45 ບາດ. ກໍບໍ່ແພງເລີຍເດ້. ແມ່ນ. ເອົາ ມື້ໜ້າເຈົ້າກໍເສື້ອໃຫ້ນ້ອງນີ້ເດີ. ໂດຍ. ພໍດີເຈົ້າມາຮອບໜ້ານ້ອງເອົາຜົວແລ້ວ. ໂອ້ຍ ບໍ່ມີໃຜເອົາເນາະ. ຄືສາວໄທກັບມາຮອບນີ້ບໍ່ເຫັນເລີຍ. ບໍ່ເຫັນເລີຍເນາະ. ເຫັນແຕ່ສາວໂທ. ຈະເອົາຜົວໄວ ບາງເທື່ອເຂົາເຈົ້າຄົບກັນແບບມື້ສອງມື້ເຂົາເຈົ້າກໍມາຂໍ. ເອົ້າ ນ້ອງ ສົມມຸດວ່າເຈົ້າມີ ອັນນີ້ແມ່ນສົມມຸດເດີ ສົມມຸດວ່າມີຜູ້ບ່າວມາຈີບເຈົ້ານີ້ ຄັນຖືກໃຈ ໄດ້ພໍ້ເຫັນໜ້າກັນສອງສາມເທື່ອກໍເອົາເລີຍບໍ່ ຫຼືວ່າຈັ່ງໃດ ຫຼືວ່າຄົບດົນໆກ່ອນ? ຈັກແຫຼະ. ຈັກແຫຼະ ເພິ່ນຍັງບໍ່ຮູ້ເລີຍບໍ່? ບໍ່ຄືສາວໄທ ຂ້ອຍຖາມສາວໄທວ່າ ນ້ອງໄດ້ພໍ້ກັນຈັກມື້? ໄດ້ພໍ້ໃນໂທລະສັບ ກໍເລີຍຄຸຍກັນ ຄຸຍແລ້ວກໍຄືອ້າຍເພິ່ນມາສີ່ເທື່ອ ແລ້ວກໍເລີຍເອົາກັນເລີຍ ບອກອີ່ພໍ່ອີ່ແມ່ມາຂໍ. ບໍ່ ຍັງບໍ່ເຄີຍ. ຍັງບໍ່ເຄີຍເນາະ. ຖ້ານ້ອງຢາກມີຄົນຄຸຍກໍຄືຕ້ອງຄຸຍໄປດົນໆກ່ອນເນາະ ຄຸຍຮອດປີກ່ອນຈຶ່ງເອົາກັນໄດ້. ຕ້ອງເບິ່ງດູ ລັກສະນະ. ແມ່ນ ລັກສະນະເປັນແບບໃດ. ຄືບ່າວບຸນຕານີ້ ວຽກບໍ່ໄດ້ເຮັດໃດ ມີແຕ່ໄປຊົນນະບົດ ເຈົ້າຊິເອົາໄດ້ບໍ່ແບບນີ້ຫັ້ນນະ ສົມມຸດຫັ້ນນະ. ສົມມຸດວ່າເອົາຜູ້ບ່າວຜູ້ນີ້ ຫຼິ້ນຜູ້ນີ້ແລ້ວໄປຫາຜູ້ນັ້ນຜູ້ນີ້ ມັນກໍບໍ່ໄດ້ເນາະ. ແມ່ນ. ຮັກດຽວຕ້ອງຮັກດຽວເດີທຸກຄົນເດ້. ອັນນີ້ຄືສາວນິງຄົນງາມຂະຫຍັນຫຼາຍ. ຄືສາວອາດວນນີ້ເລືອກຊຸດກ່ອນນີ້ເລືອກຜິດແຫຼະ. ແມ່ນ. ເປັນແມ່ຮ້າງທຸກຄົນເອີຍ. ຊຸມື້ນີ້ໄວລຸ້ນຊຸມື້ນີ້ຕ້ອງເບິ່ງຄັກໆເລີຍນ້ອງເອີຍ. ທຸກຍາກກໍຢ່າ ແຕ່ຢ່າໄປອັນນ່າ ແບບວ່າ ສຳຄັນທີ່ສຸດຢູ່ທີ່ໃຈ. ແມ່ນ ຢູ່ດ້ວຍກັນ ເຮັດວຽກຊ່ອຍກັນ. ເບິ່ງເດັກນ້ອຍມີຄວາມສຸກ. ມີຕູ້ໄວ້ເດ້. ນີ້ລຳ. ນີ້ທຸກຄົນ ອັນນີ້ຈະເປັນ ເບິ່ງຫຼັກໆກໍຄືເປັນສອງອີ່ນ້ອງກັບສາວບຽນ ຄ້າຍໆນິດໜຶ່ງພີ່ນ້ອງ. ແມ່ນ. ໜ້າຕາຄ້າຍໆ ເວລາເຮົາຍິ້ມຄ້າຍໆໄດ໋ ແຕ່ນ້ອງງາມກວ່າສາວບຽນ. ແມ່ນບໍ່? ສາວບຽນນີ້ຈະເປັນງາມແຕ່ຈະມູກເນາະ ດັງມັນເນາະ. ແມ່ນໆ. ດັງມັນງາມ. ແມ່ນ. ແຕ່ລັກ ໂຕມັນນ້ອຍໆ ມັນຈ່ອຍ. ສາວບຽນ ຄືເຈົ້າເປັນສາວຂຶ້ນໜ້ອຍ ສາວບຽນຈະເປັນສາວ 20 ປາຍກວ່າປີແລ້ວ. ແມ່ນ. ຈັ່ງໃດອ້າຍຂໍກັບກ່ອນເດີນ້ອງເດີ. ໂດຍ. ຂໍຂອບໃຈຫຼາຍໆທີ່ ໃຫ້ອ້າຍໄດ້ຮັບຊົມວິຖີຊີວິດນ້ອງ ໜຶ້ງເຂົ້າເປົ່າໄຟ ແລ້ວກະພາອ້າຍໄປຫາຜັກ ບັນຍາກາດຍາມແລງໆ ອ້າຍກະຊິເມືອເມືອງນອງລະ. ມື້ນີ້ຈັກຮອດເມືອງນອງ ຈັກໄປຮອດໃສ ອາກາດມັນຄ່ຳ ມັນເມືອກະຊິຍາກແດ່ທຸກຄົນເດ້. ຖ້າເມືອບໍ່ໄດ້ກະອ້າຍກັບໄດ້ບໍ່? ກັບໄດ້ຄືນອນຢູ່ເຮືອນເລີຍເນາະ. ໂອ້ ນອນໄດ້ກະນອນ ນີ້ ແຕ່ບໍ່ມີຜ້າຫົ່ມເດ້ນ້ອງວ່າ ຊິນອນໄດ້ບໍ່? ອຸ່ນຢູ່ແລ້ວ. ບ້ານນ້ອງໜາວເດ້ ຕິດກັບຕີນພູເຂົາ. ເອົາ ທຸກຄົນ ຜູ້ໃດຢາກຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ເຮົາອັບເດດວິຖີຊີວິດຊາວລາວເຜົ່າມັງກອງ ໝູ່ບ້ານຕະລິງ ເມືອງນອງ ແຂວງສະຫວັນນະເຂດ. ບາຍບາຍ ບາຍບາຍ ໄປກ່ອນເດີຈ້າ. ທຸກຄົນ ບາຍບາຍ ຄລິບນີ້ເຮົາກໍຈະຈົບໄວ້.